ສຳລັບຄົນທີ່ໃຊ້ເບີ ATL ເນາະ ຫຼືວ່າຫຼັກສອງ. ມື້ນີ້ຄລິບວິດີໂອນີ້ເນາະ ຈະມີທັງໝົດສີ່ວິທີມານຳສະເໜີໃຫ້ທຸກຄົນໄດ້ຮູ້ເນາະ. ວິທີທີໜຶ່ງກໍຢູ່ທີ່ 90,000 ກີບ, ວິທີທີສອງຢູ່ທີ່ 55,000 ກີບ, ວິທີທີສາມ 50,000 ກີບເນາະ, ວິທີສຸດທ້າຍກໍຄືວິທີທີສີ່ຢູ່ທີ່ 35,000 ກີບ. ແລ້ວກໍບໍ່ໃຫ້ເສຍເວລາ ເຮົາໄປເບິ່ງສີ່ວິທີທີ່ເອົາມາລອງນີ້ວ່າ ທັງໝົດສີ່ວິທີນີ້ຈະໄດ້ເງິນເທົ່າໃດ ແລ້ວກໍຈະນຳໃຊ້ໄດ້ຈັກມື້ເນາະ. ວິທີທີໜຶ່ງເນາະ ກໍຢູ່ທີ່ 90,000 ກີບ. ເຮົາກໍພິມເຂົ້າໄປເລີຍເນາະ ໄມ້ດາວ 228 ໄມ້ດາວ 10 ໄມ້ປ່ຽງ ກົດໂທອອກ. ໂຕນີ້ເນາະ ເງິນທີ່ເຮົາໄດ້ສະໝັກກໍຢູ່ທີ່ 90,000 ກີບ ແລ້ວກໍເງິນທີ່ເຮົາຈະໄດ້ມາເນາະ ກໍຢູ່ທີ່ 42 ກິກກະໄບ ຫຼືວ່າ 42,000 ເມກະໄບເນາະ, ໃຊ້ໄດ້ 30 ມື້ ເດືອນໜຶ່ງເລີຍເນາະ. ວິທີທີສອງເນາະ ກໍຢູ່ທີ່ 55,000 ກີບ. ເຮົາກໍເອົາເລກສູນອອກ ເຕີມເລກເຈັດເຂົ້າໄປເນາະ ໄມ້ດາວ 228 ໄມ້ດາວ 17 ໄມ້ສີ່ຫຼ່ຽມ ກົດໂທອອກ. ໂຕນີ້ເນາະ ເງິນທີ່ເຮົາໄດ້ສະໝັກກໍຢູ່ທີ່ 55,000 ກີບ, ເງິນທີ່ເຮົາໄດ້ມາເນາະ ກໍຢູ່ທີ່ 20 ກິກກະໄບ ຫຼືວ່າ 20,000 ເມກະໄບເນາະ, ໃຊ້ໄດ້ 30 ມື້ ເດືອນໜຶ່ງເລີຍ. ວິທີທີສາມເນາະ 50,000 ກີບ. ເຮົາກໍປ່ຽນ 17 ນີ້ເປັນ 64 ເນາະ 64 ໄມ້ສີ່ຫຼ່ຽມ ກົດໂທອອກ. ເງິນທີ່ເຮົາຈະໄດ້ສະໝັກກໍຢູ່ທີ່ 50,000 ກີບ ແລ້ວກໍເງິນທີ່ເຮົາຈະໄດ້ມາ 10 ກິກກະໄບ ຫຼືວ່າ 10,000 ເມກະໄບເນາະ, ໃຊ້ໄດ້ 30 ມື້ເນາະ. ວິທີທີສີ່ເນາະ ຫຼືວ່າວິທີສຸດທ້າຍນີ້ ຈາກເງິນໂຕນີ້ເຮົາຈະໄດ້ສະໝັກ 35,000 ກີບເນາະ. ແລ້ວກໍວິທີສະໝັກເນາະ ໄມ້ດາວ 228 ໄມ້ດາວເນາະ ແລ້ວກໍ 84 84 ໄມ້ສີ່ຫຼ່ຽມ ກົດໂທອອກເນາະ. ເງິນທີ່ເຮົາໄດ້ສະໝັກເນາະ ເຮົາຈະສະໝັກໄດ້ກໍຢູ່ທີ່ 35,000 ກີບເນາະ, ແລ້ວກໍເງິນທີ່ເຮົາຈະໄດ້ມາກໍຢູ່ທີ່ 15 ກິກກະໄບ ຫຼືວ່າ 15,000 ເມກະໄບເນາະ, ໃຊ້ໄດ້ 15 ມື້ເນາະ. ແລ້ວກໍວິທີຕັ້ງເນັດຫຼັກສອງນີ້ ເຮົາກໍເຮັດໄດ້ຫຼາຍຄລິບລອງແລ້ວເນາະ. ຖ້າທ່ານໃດສົນໃຈກໍສາມາດເຂົ້າໄປເບິ່ງຢູ່ທີ່ເພຈຂອງເຮົາເລີຍເນາະ.